ສະບາຍດີ, ຍິນດີຕ້ອນຮັບເຂົ້າສູ່ລາຍການບິກເດັກເທບ. ມື້ນີ້ກິກຊິພາມາສຳພາດທີມງານຂອງພວກເຮົາ ເຊິ່ງໄດ້ມາຖ່າຍຄລິບໃນສະຖານທີ່ແຫ່ງນີ້. ເອົາ ໝູ່ນາງເອກ ມື້ນີ້ມີຄວາມຮູ້ສຶກເປັນແນວໃດ? ຮູ້ສຶກຕື່ນເຕັ້ນ. ກະດີໃຈຢູ່ ແບບເປັນສ່ວນໜຶ່ງຂອງເດັກເມືອງຊ້າງຫັ້ນແຫຼະ. ເອົາ ໝູ່ນາງເອກມື້ສອງເດ? ເອີຍ ຮູ້ສຶກຕື່ນເຕັ້ນເນາະ ໄດ້ເປັນໝູ່ນາງເອກ. ເອົາ ວັນນີ້ຊິມາສຳພາດພະເອກສຸດຫຼໍ່ຂອງເຮົາເນາະ. ກະມື້ນີ້ກະຮູ້ສຶກວ່າຮ້ອນຫຼາຍ ແລະ ດຽວນີ້ນີ້ຢາກກິນເຂົ້າ. ມັນກະແນ່ນອນຢູ່ແລ້ວເນາະ ເລື່ອງນັ້ນເນາະ ຜູ້ໃດກະຢາກເນາະ. ເອົາ ວັນນີ້ໝູ່ພະເອກເດ ຮູ້ສຶກເປັນແນວໃດມື້ນີ້? ຮູ້ສຶກວ່າຕື່ນເຕັ້ນ ດີໃຈຫຼາຍທີ່ໄດ້ເປັນໝູ່ພະເອກສຸດຫຼໍ່. ໃຜແດ່? ເອົາເນາະ ອັນນີ້ກະແມ່ນການສຳພາດທີມງານຂອງພວກເຮົາເນາະ. ເປັນແນວໃດກະຝາກກົດໄລ ກົດແຊ ກົດຕິດຕາມຄລິບທີ່ເຮົາກຳລັງຈະອັດເດີ. ບາຍບາຍ. ສາມ ສີ່. ມັນເປັນລົດມັນ ແລ້ວເຂົາເປີດແກ້ວມາ ແລ້ວບໍ່ແມ່ນ. ໄປເລີຍ. ຫົວໄປນຳ ກິກ ປິ່ນໄປ ບິກ ອັນນັ້ນ ກີ້ ປິ່ນໄປ. ເອົາ ຢ່າກົ້ມຫຼາຍ ໂອ້. ມາ ອັນນັ້ນ. ເອົາຫຍັງບໍ່? ເອົາຕຳ. ເອົາປະມານ 3 ວິ. ເຮີ້ຍ ເປັນຫຍັງວະ?